ຕອນບ່າຍມື້ນີ້ ວັນທີ 28 ກໍລະກົດ ປີ 2025 ນີ້, ທ່ານ ຄຳພັນ ອິດທະວົງ ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຄະນະຊີ້ນຳ ແລະ ຄະນະຮັບຜິດຊອບຕ້ານໄພພິບັດຂັ້ນເມືອງ, ມີທ່ານ ສີສະເຫວີຍ ວົງພູທອນ ປະທານຄະນະກວດກາພັກລັດ, ຫົວໜ້າການຕ້ານການສໍ້ລາດບັງຫຼວງເມືອງສອງຄອນ, ທ່ານ ແກ້ວສົມສັກ ພິມມະຈັກ ຮອງປະທານຄະນະກຳມະການປົກຄອງເມືອງ ແລະ ບັນດາທ່ານຫົວໜ້າຄະນະຫ້ອງການທີ່ກ່ຽວຂ້ອງ ແມ່ນໄດ້ລົງພື້ນທີ່ໄປພົບປະອົງການປົກຄອງບ້ານລະຫານຳ ແລະ ບ້ານທ່າຄຳລຽນ ຢູ່ທີ່ຫ້ອງການຂອງບ້ານລະຫານຳ ເພື່ອຮັບຟັງການລາຍງານກ່ຽວກັບສະຖານະການການເພີ່ມຂຶ້ນຂອງລະດັບນ້ຳເຊບັ້ງຫຽງ ແລະ ຮັບຟັງການລາຍງານເຖິງຄວາມພ້ອມດ້ານຕ່າງໆ ໃນການຮັບມືກັບໄພພິບັດນ້ຳຖ້ວມລ່ວງໜ້າ ແລະ ຮັບຟັງການລາຍງານເຖິງຜົນກະທົບຈາກອຸທົກກະໄພນ້ຳຖ້ວມ ທີ່ສົ່ງຜົນກະທົບໂດຍກົງດ້ານເນື້ອທີ່ທຳການຜະລິດ, ເນື້ອທີ່ເຂົ້ານາປີ ແລະ ເນື້ອທີ່ສວນ, ເສັ້ນທາງຄົມມະນາຄົມບາງຈຸດນ້ຳກໍໄດ້ໄຫຼລັດທາງ ຄືລະຫວ່າງບ້ານທ່າຄຳລຽນຫາຄຸ້ມກົກຄອກ ແມ່ນຖືກຕັດຂາດ, ລົດບໍ່ສາມາດສັນຈອນໄດ້, ຂົວຂ້າມຫ້ວຍຍາງຢູ່ທາງບ້ານທ່າຄຳລຽນຈຳນວນສອງແຫ່ງ ທີ່ປະຊາຊົນໃຊ້ສັນຈອນແມ່ນຖືກນ້ຳຖ້ວມ ແມ່ນບໍ່ສາມາດນຳໃຊ້ໄດ້. ເຊິ່ງໃນໂອກາດນີ້ ທາງຄະນະທີມງານຕ້ານໄພພິບັດຂັ້ນເມືອງ ກໍໄດ້ຊີ້ນຳໃຫ້ທາງອົງການປົກຄອງບ້ານໃນແຕ່ລະບ້ານ ພ້ອມເລັ່ງດຳເນີນການອົບພະຍົບສັດລ້ຽງໄປຍັງພື້ນທີ່ເຂດປອດໄພກ່ອນ, ເນື່ອງຈາກສະພາບອາກາດຍັງເອົາແນ່ເອົານອນບໍ່ທັນໄດ້, ບວກກັບລະດັບນ້ຳຍັງມີທ່າອ່ຽງເພີ່ມຂຶ້ນອີກ ແລະ ພ້ອມນີ້ກໍໄດ້ຊີ້ນຳໃຫ້ໜ່ວຍງານທີ່ກ່ຽວຂ້ອງຂອງບ້ານ ສ້າງແຜນຮັບມືອຸທົກກະໄພນ້ຳຖ້ວມໃນທຸກລະດັບ ທັງໄລຍະສັ້ນ, ໄລຍະກາງ ແລະ ໄລຍະຍາວ, ພ້ອມເນັ້ນໃຫ້ເລີ່ມສຳຫຼວດຄວາມເສຍຫາຍ ແລະ ນຳແຜນດັ່ງກ່າວລາຍງານຄວາມຄືບໜ້າໂດຍໄວໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ເພື່ອວາງແຜນຟື້ນຟູຫຼັງນ້ຳລົດສູ່ພາວະປົກກະຕິ. ຈາກນັ້ນ ທ່ານ ຄຳພັນ ອິດທະວົງ ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຄະນະຊີ້ນຳ ແລະ ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ຍັງໄດ້ລົງພື້ນທີ່ໄປຍັງຈຸດວັດແທກນ້ຳ ບ້ານລະຫານຳ ເມືອງສອງຄອນ ແຂວງສະຫວັນນະເຂດ ເພື່ອປະເມີນສະຖານະການຂອງມວນນ້ຳເຊບັ້ງຫຽງ, ເຊິ່ງໃນເວລາ 17 ໂມງຂອງແລງມື້ນີ້ ວັດແທກໄດ້ 14 ແມັດ, ເຊິ່ງເຂດລະວັງໄພແມ່ນ 14 ແມັດ 50 ຊັງຕີແມັດ ແລະ ເຂດອັນຕະລາຍແມ່ນ 15 ແມັດ, ໂດຍລະດັບນ້ຳເຊບັ້ງຫຽງແມ່ນມີລັກສະນະທີ່ໄຫຼແຮງ ແລະ ມີທ່າອ່ຽງເພີ່ມຂຶ້ນເລັກນ້ອຍ. ແລະ ໃນເວລາຕໍ່ມາ ທ່ານ ຄຳພັນ ອິດທະວົງ ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຄະນະຊີ້ນຳ ແລະ ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ກໍໄດ້ຂີ່ເຮືອຂ້າມລຳແມ່ນ້ຳເຊບັ້ງຫຽງ ຈາກທ່າບັກ ບ້ານລະຫານຳ ໄປຍັງທ່າວັດ ບ້ານສອງຄອນ ເພື່ອໄປພົບປະອົງການປົກຄອງບ້ານສອງຄອນ, ບ້ານດົງສະຫວ່າງ, ບ້ານສິງທາ, ບ້ານວິໄຊສົງ, ບ້ານໜອງເດີທົ່ງ ແລະ ບ້ານສັນແຍກ ທີ່ຂຶ້ນກັບກຸ່ມບ້ານທີ 11 ສອງຄອນ ເມືອງສອງຄອນ ແຂວງສະຫວັນນະເຂດ ເພື່ອຮັບຟັງການລາຍງານກ່ຽວກັບສະພາບນ້ຳເຊບັ້ງຫຽງ ແລະ ນ້ຳເຊຈຳພອນ ແລະ ຮັບຟັງການລາຍງານເຖິງຄວາມພ້ອມດ້ານຕ່າງໆ ໃນການຮັບມືກັບໄພພິບັດນ້ຳຖ້ວມລ່ວງໜ້າ ແລະ ຮັບຟັງການລາຍງານດ້ານຜົນກະທົບຈາກອຸທົກກະໄພນ້ຳຖ້ວມ, ເຊິ່ງສ່ວນໃຫຍ່ຕາມການໃຫ້ຂໍ້ມູນຈາກນາຍບ້ານ ແມ່ນຜົນກະທົບສ່ວນໃຫຍ່ແມ່ນດ້ານເນື້ອທີ່ທຳການຜະລິດ ແລະ ເນື້ອທີ່ສວນ, ການສັນຈອນລະຫວ່າງບ້ານ ຄືບ້ານສອງຄອນຫາບ້ານລະຫານຳ ຖືກນ້ຳຖ້ວມ ແລະ ເສັ້ນທາງບ້ານດົງສະຫວ່າງຫາບ້ານດອນຍານົງ ເມືອງຊົນນະບູລີ ກໍຖືກນ້ຳຖ້ວມເຊັ່ນດຽວກັນ, ບໍ່ສາມາດສັນຈອນດ້ວຍທາງລົດໄດ້. ສ່ວນວ່າບັນດາສັດລ້ຽງຂອງພີ່ນ້ອງພໍ່ແມ່ປະຊາຊົນ ແມ່ນໄດ້ພ້ອມກັນອົບພະຍົບຂຶ້ນໄປໃນເຂດທີ່ປອດໄພແລ້ວ.